ຳມະດາກໍໄຄຢູ່. ບໍ່ ຕາມຊຸມເຈົ້າໄປຄຸຍໄປຈີບຜູ້ສາວນີ້ເດີ ສີ່ຄົນນີ້ ຜູ້ໃດເວົ້າແຕ່ຖືກຫູແດ່ຈັກໜ້ອຍ ສີ່ຄົນນີ້ ຈັ່ງວ່າ ສີ່ຄົນ ຜູ້ໃດຊິກ່າວວ່າຊິເປັນໄປໄດ້ ເຂົາວ່າໄປນຳກັນກໍໄປໄດ້ ຫັ້ນກະໃນໃຈເຈົ້າ. ເຮົາກໍວ່າຄືສາວຮຽວນີ້ກໍໄຄຢູ່ ລາວ ໄຄຢູ່ ເປັນຜູ້ໃຫຍ່ ລາວເວົ້າແບບເວົ້າຕົງແມ່ນບໍ່? ລາວເວົ້າຕົງ ພູດຕົງ ລາວບໍ່ອ້ອມຄ້ອມຜູ້ໃດ. ບາງຄົນກໍ ອຸ້ຍ ຊິເອົາເຮັດຫຍັງ ຜົວເຖົ້າແລ້ວວ່າ ແບບລາວບໍ່ອອກບໍ່ເຂົ້າກັບໃຜອັນນັ້ນ. ສະບາຍດີ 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 ສະບາຍດີ. ໂອ້ ເປັນຈັ່ງໃດ? ເນາະ ຢູ່ຈັ່ງໃດຄືວ່າໜ້າຄ່ຳໜ້າຄຽດ? ຮະ? ກໍຢູ່ໄປວັນນີ້ແຫຼະ. ຄືໜ້າບໍ່ຊື່ນບໍ່ບານ. ຕັ້ງແຕ່ມື້ວານນີ້ກັບມື້ນີ້ ເຮົາສັງເກດເບິ່ງເຈົ້ານີ້ ຄືວ່າຜິດປົກກະຕິຫຼາຍເດ້ ເປັນຈັ່ງໃດ? ຈັ່ງວ່າ ເຮົາກໍບໍ່ໄດ້ວ່າ ເຮົາກໍວ່າຊິຄຽດຜູ້ນີ້ຮ້າຍຜູ້ນັ້ນ. ຈັກວ່າຄຽດ ຫຼືວ່າເລື່ອງຜູ້ຊາຍຜູ້ສາວບໍ່ ຫຼືຈັ່ງໃດ? ກໍບໍ່ວ່າ ກໍບໍ່ໄດ້ຄຽດໄດ້ຮ້າຍເຂົາເຈົ້າ. ຢ້ານວ່າຈີບຜູ້ສາວທາງໃດກໍບໍ່ພໍຊິໄດ້ ມີແຕ່ເວົ້າຄ່າດອງຄ່າສິນສອດແພງ ແຕ່ລະຄົນຫັ້ນນາ. ຈັ່ງວ່າ ເຈົ້າ ຫຼືຈັ່ງໃດ? ມັນເອົາບໍ່ໄດ້ແລ້ວກໍຖອຍຄືວ່າຫັ້ນແຫຼະ. ເອົາແລ້ວ FC ຫຼາຍຄົນກໍຖາມຕູ້ມີ ເວົ້າຄອມເມັນມາວ່າ ເປັນຈັ່ງໃດຕູ້ມີ ເພິ່ນວ່າ ຄືວ່າໄປຈີບສາວ ຄືວ່າຫຼາຍຄົນແຕ່ເດືອນດຽວ ເພິ່ນວ່າ. ບໍ່ ເດືອນດຽວໃຫ້ສາມສີ່ຄົນ ລາວໄປຫາແບບ ລາວຫາຢາກເອົາເປັນເມຍ ຫຼືຢາກເອົາມາໄປຫຼິ້ນຊື່ໆ ເຂົາຖາມເຈົ້າຫັ້ນນາ. ບໍ່ ໂອ້ ກໍເພື່ອວ່າຫຼາຍຄົນກໍຄືກັບເຮົາມີສອດມີໄຊແຫຼະ ຫຼາຍບ່ອນຢາມມັນກໍດີແລ້ວຫວາ. ຫັນມາພີ້ ຄືກັນກັບ ຄືວ່າໃສ່ຕຸ່ມກົບໃສ່ລາຍດ່າງບໍ່? ເຈົ້າ. ມັນບໍ່ຖືກຕົວໜຶ່ງ ຕ້ອງຖືກຕົວໜຶ່ງໄປຊີ້ບໍ່? ແມ່ນໆ. ອັນນີ້ກໍຄືວ່າຈີບຜູ້ໜຶ່ງ ບໍ່ໄດ້ຜູ້ໜຶ່ງກໍຕ້ອງໄດ້ຜູ້ໜຶ່ງ. ເຈົ້າ. ຄົນໃນສີ່ຄົນນະ ກໍແບບນັ້ນແຫຼ້ວ. ແບບນັ້ນບໍ່? ສະເພາະວ່າ FC ວ່າເປັນໄດ້ຕູ້ມີ ຄືວ່າເດືອນດຽວຫັ້ນໄປຈີບຫັ້ນ ດຽວໄປຈີບຫັ້ນ ມັນໄດ້ບ່ອນປະຈຳແລ້ວ ມັນກໍດີແລ້ວຫວາ. ແລະຍັງບໍ່ມີຜູ້ຖືກສະເປັກບໍ່? ຈັ່ງໃດ? ຍັງບໍ່ມີຜູ້ຖືກໃຈເລີຍຈັ່ງໃດ? ຮະ? ຖືກຢູ່ ທາງຖືກນັ້ນ. ເຮັດຈັ່ງໃດຖືກຢູ່ ຖືກຢູ່? ມັນຫັນບໍ່ມີໂຕອັນງໍເງິນນີ້ແຫຼະ. ໂຕງໍ. ເປັນຈັ່ງໃດຈະບໍ່ມີ? ເປັນຈັ່ງໃດຈະບໍ່ມີ? ຄ່າດອງແພງແທ້ບໍ່? ຄ່າດອງນະມັນແພງ ແພງເກີນໄປ. ບັດເອົາອີ່ຫຼີກໍມັນກໍບໍ່ແພງ ເຂົາເວົ້າຊື່ໆລະວ່າ. ຈັ່ງວ່າ ເຂົາກໍຍັງບໍ່ຈິງໃຈກັບເຂົາ ເຂົາມັນເວົ້າຊື່ໆບໍ? ຫຼືວ່າຄົນບໍ່ມັກແລ້ວເວົ້າຄ່າດອງແພງບໍ? ຈັ່ງວ່າ ເພາະວ່າຄັນຄົນມັກນີ້ເຂົາບໍ່ເວົ້າແພງນະ ເຖົ້າປານນີ້ແຫຼະ. ຄັນວ່າແນວມັກ ມັນກໍບໍ່ວ່າເນາະ ຫາແຕ່ແກ່ເງິນເນາະ ມັນກໍບໍ່ໄດ້ຢູ່ນຳກັນແຫຼະ. ຄັນວ່າງົວຄວາຍກໍແກ່ກຽນກໍບໍ່ໄດ້ລະນະ. ບໍ່ແຫຼະ. ມັນຊິຊື້ຈັ່ງໃດແພງເຮັດໄດ້? ແນວນັ້ນແຫຼະ. ຄັນວ່າເອົາເມືອກໍເອົາມາເຜົາເຮືອນເຜົາຊານຊື່ ໆ ແນວນັ້ນແຫຼະ. ແມ່ນລະຫວາ? ເຈົ້າ. ແມ່ນຊິມາເຮັດໄຮ່ໄຖນາ. ເຈົ້າກໍເຖົ້າ ຂ້ອຍກໍເຖົ້າ ຢູ່ ມາແລ້ວກໍເຜົາເຮືອນເຜົາຊານ ກໍແນວນັ້ນແຫຼ້ວ. ກໍໄປຈະເອົາແພງໄປສັງເນາະ ກະດັກກະດໍແທ້. ຕາມຂ້ອຍຄິດນະ ຕາມຂ້ອຍຄິດຫັ້ນນະ. ແມ່ນ ໆ. ບໍ່ແມ່ນວ່າມາແລ້ວຊິເຮັດໄຮ່ໄຖນາຄືໄວລຸ້ນ ມັນບໍ່ໄດ້ຢູ່ແລ້ວເລື່ອງນັ້ນນະເນາະ. ບໍ່ໄດ້ ຍອມແລ້ວນະ ໂດຍແລ້ວນະ. ກໍເຮັດກໍໄດ້ ແນວເຮົາເຮັດໄດ້ກໍເຮັດໄດ້. ແນວເຮັດໄດ້ກໍບໍ່ວ່າດອກ ບໍ່ເຮັດບໍ່ໄດ້ເນາະ ທຸກອັນພັນແນວ ແນວໄດ້ກໍໄດ້ຢູ່. ຄືເວົ້າຄືຊາວຊັນມື້ນັ້ນຫັ້ນເນາະ. ເຈົ້າເຮັດໄຮ່ໄດ້ບໍ່? ເຮັດນາໄດ້ບໍ່? ເພິ່ນເວົ້າແມ່ນບໍ່? ເພິ່ນເວົ້າເຈົ້າຫາ. ເຈົ້າ ເຈົ້າ. ໄຖລົດໄຖໄດ້ບໍ່? ເພິ່ນວ່າ. ມັນກໍບໍ່ໄດ້ແລ້ວເນາະ. ແຕ່ລຸ້ນເຈົ້າແຕ່ກີ້ກໍບໍ່ໄດ້ໄຖລົດໄຖແມ່ນບໍ່? ເຈົ້າ. ມີແຕ່ຈັບຄັນໄຖນຳກົ້ນຄວາຍແມ່ນບໍ່? ມັນກໍບໍ່ຄືເກົ່າແລ້ວເນາະ ແຮງວ່າ ກໍມັນບໍ່ຈັກແຮງປານໃດແລ້ວເນາະ. ກໍແນວນັ້ນແຫຼະ. ລາວຖາມເວົ້າເຈົ້າຫັ້ນແມ່ນວ່າ ລາວເວົ້າເຈົ້າ. ແມ່ນ. ແລ້ວວຽກກາງຄືນເຮັດໄດ້ບໍ່? ເພິ່ນວ່າຈັ່ງຊັ້ນ. ຖາມຄັກຈັ່ງວ່າ. ໂທ້ ເຈົ້າຈົນຢາກອາຍລາວແມ່ນບໍ່ມື້ນັ້ນ? ໂອ້ ກໍຢາກອາຍເນາະ. ໂທ້ ຄົນບໍ່ມັກຄົນມັນເວົ້າແບບຊັ້ນ. ຈັ່ງວ່າ ຄົນບໍ່ມັກຄົນນະມັນທັງໃສ່ໂລດ. ແບບນັ້ນ ມາເອົາໄມ້ແຫຼມທັງເຈົ້າ ໃຫ້ເຈົ້າຖອຍເດ້. ແມ່ນໆ. ຕາມຂ້ອຍຄິດເດ້. ຊິຄື ເນາະ ຊິຄືກໍຊິ ຄັນຄົນມັກ ເຂົາບໍ່ເວົ້າປານນັ້ນ. ບໍ່ເວົ້າໄດ້ ບໍ່ ເຂົາຕ້ອງຄອຍເວົ້າຄອຍຈາ ເນາະ. ເຈົ້າ ສະແດງວ່າເຂົານີ້ບໍ່ ບໍ່ມັກເຮົາ ກະຢ່າ ເຮົາກະເປັນ ແມ່ນ ຄຸຍເປັນໝູ່ເປັນເພື່ອນ ເປັນພີ່ເປັນນ້ອງ ຄັນເຂົາບໍ່ມັກກະບໍ່ເປັນຫຍັງເນາະ. ເຈົ້າ ເຈົ້າ ແມ່ນ. ຄຸຍເປັນກ່ອນ ຕາມເຮົາຄິດເລີຍ ຫຼືວ່າເຂົາມັກແລ້ວເຂົາຊິເຮັດເວົ້າກະບໍ່ຮູ້ ແຕ່ຕາມເຮົາຄິດນີ້ມັນບໍ່ແມ່ນແລ້ວ ຄົນເວົ້າທາງມັນຊີ້ເນາະ. ນັ້ນແຫຼະ ເວົ້າແບບນັ້ນເຮົາກະລະອາຍໄດ໋. ອາຍເນາະ ວ່າໄດ້ຈັກຄືນ ຊິໄດ້ເຮັດໄດ້ຢູ່ບໍ່? ຄືນໜຶ່ງຈັກເທື່ອ. ມັນກະບໍ່ໄດ້ແລ້ວ ອາຍຸປານນີ້ນະເນາະ. ມັນກະໄດ້ຢູ່ ອາທິດໜຶ່ງລະເທື່ອກະຍັງດີເນາະ. ໄປຖາມໃສ່ກາງໜ້າປະຊາຊົນ ໃຜກະຊິເວົ້າ ຄັນເວົ້າໄປກະລາງເທື່ອກະມັນກະມີບ່ອນຜິດກະມີຫັ້ນນາ. ໂດຍ ໂດຍ ແລ້ວເຮົາກະບໍ່ເວົ້າແບບນັ້ນນະ. ແມ່ນ. ເວົ້າຄຸຍກັນໄປທຳມະດາກະໄຄຢູ່. ບໍ່ ຕາມຊຸມເຈົ້າໄປຄຸຍໄປຈີບຜູ້ສາວນີ້ເດີ ສີ່ຄົນນີ້ ຜູ້ໃດເວົ້າແຕ່ຖືກຫູແດ່ຈັກໜ້ອຍ ສີ່ຄົນນີ້ ຈັ່ງວ່າ ສີ່ຄົນ ຜູ້ໃດຊິກະວ່າຊິເປັນໄປໄດ້ ເຂົາວ່າໄປນຳກັນກະໄປໄດ້ ຫັ້ນກະໃນໃຈເຈົ້າ. ເຮົາກະວ່າຄືສາວຮຽວນີ້ກະໄຄຢູ່ ລາວ ໄຄຢູ່ ເປັນຜູ້ໃຫຍ່ລາວເວົ້າແບບເວົ້າຕົງແມ່ນບໍ່? ລາວເວົ້າຕົງ ພູດຕົງ ລາວບໍ່ອ້ອມຄ້ອມຜູ້ໃດ. ບາງຄົນກະ ອຸ້ຍ ຊິເອົາເຮັດຫຍັງ ຜົວເຖົ້າແລ້ວວ່າ ແບບລາວບໍ່ອອກບໍ່ເຂົ້າກັບໃຜອັນນັ້ນ. ຄືສາວເສີດກະວ່າ ໂອ້ຍ ບໍ່ຢາກໄດ້ຜົວວ່າເນາະ. ເວົ້າໄປເວົ້າມາຄືແມ່ນ້ອຍກະວ່າບໍ່ຢາກໄດ້ຜົວເຖົ້າແລ້ວ ເວົ້າໄປລົມມາໄປຢາກໄດ້ເດ້ບັດນີ້. ຈັກເວົ້າແດ່ ຢາກໄດ້ກະບໍ່ຢາກໄດ້. ມັນເປັນແນວນັ້ນແຫຼະ ຈະບໍ່ເວົ້າຫຼົບໜ້າຫຼົບຫຼັງ. ຫຼົບໜ້າຫຼົບຫຼັງ ຄືແມ່ໃຫຍ່ຮຽວຫັ້ນ ລາວເວົ້າວ່າຢາກໄດ້ອີ່ຫຼີ. ແຕ່ວ່າມັນ ໄດ້ລາວອະ ໄດ້ອີ່ຫຼີ ແຕ່ວ່າຕູ້ມີຊິ ເຮົາກະເວົ້າຕາມຕົວຈິງລາວເວົ້າຫັ້ນນະ. ໂດຍ ໂດຍ ໂດຍ. ບໍ່ແມ່ນຊິໄປເວົ້າຂອງຂ້າສອກຂ້າວ່າຫັ້ນນະ. ແມ່ນໆ. ເວົ້າຕົວຈິງ ລາວວ່າ ແລະ ຂ້ອຍກະມັກເຈົ້າ ລາວວ່າ ເນາະ. ຜູ້ອື່ນຂ້ອຍກະບໍ່ມັກ ລາວວ່າ. ລາວເວົ້າຄັກບໍ່? ເຮົາມັກຄຳເວົ້າຂອງລາວເນາະ. ຂ້ອຍມັກເຈົ້າ ຂ້ອຍບໍ່ມັກຜູ້ອື່ນ ລາວວ່າເນາະ. ບໍ່ມັກ ລາວ. ຜູ້ບ່າວກະບໍ່ອຶດ ລາວວ່າ. ບໍ່ອຶດ ຜູ້ນ້ອຍກະມີ ລາວ ຜູ້ໜຸ່ມຜູ້ເຖົ້າກະມີ ລາວ. ແມ່ນໆ ຮັກບໍ່ມີ ຍັງບໍ່ເຫັນ ບັດເຫັນເຈົ້ານີ້ມັກເລີຍຕິ ລາວວ່າ. ມັກເລີຍ ລາວວ່າ. ລາວເວົ້າຄັກໄດ໋ ແມ່ໃຫຍ່ຮຽວ ລາວ ເວົ້າຄັກໄປແບບນັ້ນ ອັນນັ້ນນະ. ແມ່ນໆ ຫາກເຮົາອ່ານແມ່ໃຫຍ່ຮຽວນີ້ນະ ລາວວ່າ ເຮົາອ່ານວ່າລາວມັກຢູ່. ເຈົ້າ. ເຮົາວ່າຄັນບໍ່ໄດ້ 100% ກະໄດ້ລະ 90% ຄວາມມັກເຈົ້າຫັ້ນໃດ໋. ຕາມເຮົາສັງເກດເບິ່ງຫາ. ແມ່ນໆ. ຫາກເຮົານີ້ບໍ່ມີເວລາໄປຫາລາວນີ້ຫາ. ບໍ່ມີ ບໍ່ມີ. ລາວກະຈັກຊິຢູ່ເຮືອນຫຼືບໍ່. ເພາະວ່າງົວລາວກະປ່ອຍແລ້ວເນາະ. ເຈົ້າ. ບາງທີລາວໄປເຮັດງານບໍ່ ຕັດອ້ອຍຕັດຫຍັງ ພໍລາວໄດ້ຊື້ຫືດຊື້ຢາເນາະ. ບາງທີເຮົາຊິໄປ ໂທລະສັບຫາລາວກະຕິດຕໍ່ບໍ່ໄດ້. ບໍ່ໄດ້ ລາວບໍ່ມີໂທລະສັບ. ລາວກະບໍ່ມີໂທລະສັບ ເນາະ ກະຕ້ອງລໍສາວແພງມາ. ຄັນສາວແພງມາ ເຮົາໄປງ່າຍແມ່ນບໍ່? ເຈົ້າ. ເພາະວ່າສາວແພງກະໜີໄປຕັດ ເອົາໄປເກັບກາເຟເນາະ. ແມ່ນແລ້ວ. ຢູ່ພຸ້ນປາກເຊບໍ? ພຸ້ນແຫຼະ ລູກປາກເຊພຸ້ນແຫຼະ. ປາກເຊປາກຊ່ອງພຸ້ນແຫຼະເນາະ. ເຈົ້າ. ແລະແມ່ໃຫຍ່ຮຽວເພິ່ນບໍ່ມີໂທລະສັບຕິດຕໍ່. ທາງຢາກໄປຫາລາວ ຢາກໄປແມ່ນບໍ່? ຢາກໄປຢູ່. ຄິດຮອດຢູ່ບໍ່? ຄິດຮອດຢູ່. ຄິດຮອດກອດບໍ່ໄດ້ບໍ່? ເຈົ້າ ເຈົ້າ. ໂອ້ ເພງ ຄິດຮອດຄວາມດີຄວາມລາວເວົ້າເນາະ. ຄິດຮອດທີ່ລາວເວົ້າວ່າຄວາມຮັກ ຍ້ອນຄຸນງາມຄວາມດີລາວເວົ້າຫັ້ນແຫຼະ. ໂດຍ ໂດຍ ໂດຍ. ລາວກະບໍ່ໄດ້ເວົ້າກະຈອກກະແຈກນະ ກໍວ່າເຮົາ ລາວເວົ້າຕົງເນາະ. ລາວເວົ້າຕົງ ພູດຕົງ. ຄັນເວົ້າແລ້ວກະເວົ້າຕົວຈິງ. ແມ່ນໆ ເຮົາກະເຊື່ອລາວເວົ້າແບບບໍ່ອາຍນະ. ເວົ້າວ່າມັກກະມັກໂລດ. ຂ້ອຍມັກເຈົ້າອີ່ຫຼີ ເອົາກັນຕິ. ເວົ້າຄັກວ່າແມ່ໃຫຍ່ຮຽວນີ້. ນັ້ນເພິ່ນໄດ້ແບບນັ້ນຜູ້ນັ້ນນະ. ຕາມເຮົາຊວນເຈົ້າໄປສາມສີ່ບ່ອນນະ ວ່າແມ່ໃຫຍ່ຮຽວນີ້ເວົ້າດີໄຄກວ່າເນາະ. ໄຄກວ່າ ລາວເວົ້າ ລາວເວົ້າຄັກ ເວົ້າຕົງນີ້. ລາວເວົ້າຕົງ. ມັກຄວາມລາວເວົ້າ ວ່າສັດບໍ່ຊື່. ແມ່ນເຈົ້າ. ສັດຊື່ອີ່ຫຼີລາວ. ແມ່ນ. ລາວບໍ່ຕົວະໃຜລະ ລາວເວົ້າອີ່ຫຼີໄດ໋. ພໍ່ເຖົ້ານະ ໂອ້ ວ່າ ເພື່ອນຜູ້ນັ້ນນະ. ອັນນີ້ບໍ່ໄດ້ໄປເຫິງແລ້ວ ແຮ່ງລາວເວົ້າຄັກແລ້ວບັດນີ້. ຈັ່ງວ່າ ເຈົ້າຊິເວົ້າວ່າເຈົ້າມີຜູ້ສາວໃໝ່ແລ້ວ. ມັນຍາກວ່ານີ້ແຫຼະ ເຮົາບໍ່ມີລົດຂີ່ໄປ. ແລ້ວລາວຈະວ່າ ໂອ້ ພໍ່ໃຫຍ່ມີ ມີຜູ້ສາວໃໝ່ແລ້ວບໍ່ ວ່າ. ລາວຈະວ່າ ຈະມັນຄືວ່າເຢັນສະໝ້ອຍແທ້ເນາະ. ເມັດຈອຍ ເມັດຊອຍໝ້ອຍ ປັດບັກຫອຍຕົກນ້ຳເອົາຊື່. ແມ່ນ. ເອົາ ລາວເວົ້າອີ່ຫຼີເດີ ຄັນເຮົາໄປບັດນີ້ເນາະ. ເຮົາຕ້ອງໄດ້ໄປອີກໃຫ້ລາວ. ບາງທີກໍເພິ່ນແຫຼະ ສາວແພງມາ ເພາະວ່າຊ່ວງນີ້ເຮົາກໍລົດກໍເພໄປບໍ່ໄດ້ເນາະ. ມີເວລາ ບໍ່ມີງົບ ປະມານບໍ່ເກີນສອງສາມມື້ກໍຈະໄປຫາລາວຢູ່. ຄັນໄປກໍເພິ່ນວ່າລົດໄຖນີ້ໄປ. ລົດໄຖກໍ ຄັນເຮົາໄປສອງຄົນເຮົາກໍໄປໄດ້ ເຮົາໄປແຕ່ເຊົ້າ. ຕອນບ່າຍແລ້ວເຮົາມາ. ແມ່ນ. ລົດໄຖກໍໄປໄດ້ ເພາະວ່າເຮົາຕ້ອງໄປເຕີມນ້ຳມັນແລ້ວກໍໄປເລີຍ ບໍ່ໄດ້ໄກປານໃດເນາະ. ເຈົ້າ. ໄປຫາລາວ ຊິໄປຫາ ເອົາໝາກໄມ້ໝາກຕອກໄປຝາກລາວ ຂອງຢູ່ຂອງກິນເນາະ. ລາວກໍຢູ່ຜູ້ດຽວ ຈັກລາວຊິກິນອີ່ຫຍັງ. ຈັກແຫຼະ. ກໍຄິດໜ້ອຍໜຶ່ງກໍອີ່ຕົນລາວຢູ່ເນາະ. ຄົນບໍ່ມີລູກມີຫຼານ ບໍ່ມີລູກແລ້ວ ລູກລາວກໍບໍ່ຢູ່. ຈັກວ່າລາວຫຼົບມານອນແມ່ສະແພງແລ້ວບໍ່ ຫຼືວ່າຍັງຢູ່? ຈັ່ງວ່າ ສົງໄສກັບມານອນເຮືອນຕົວເອງແລ້ວ. ບາງທີເດ້ ລາວບໍ່ມີໝູ່ ແຕ່ກີ້ກໍເຮັດໝູ່ສະແພງເນາະ. ແມ່ນແຫຼະ. ເຮັດໝູ່ກັບສະແພງ ສະແພງເພິ່ນບໍ່ຢູ່. ສະແພງລາວກໍໄປເຮັດການເຮັດງານແຫຼະ ລາວກໍເລີຍວ່າ ແມ່ນ ຢ້ານລາວຫຼົບເມືອນອນນຳຫຼານ ລາວກໍບໍ່ຈັກແຫຼະ. ລາວກໍບໍ່ມ່ວນ ລາວກໍໄປທົ່ວທີບແຫຼະ ຄົນບໍ່ມີໝູ່ເວົ້າເນາະ. ທຳມະດາແຫຼະ ຄືກັນກັບປຽບວ່າໄກ່ຊະ ມັນບໍ່ມີໝູ່ມີຄູ່ແມ່ນບໍ່? ແມ່ນ. ມັນກໍໄປຜູ້ດຽວງອກໆແງກໆໄປຫັ້ນແຫຼະ. ຫາກຊິຍອມຢ່າງດຽວ ແມ່ໃຫຍ່ຫ່ຽວນີ້ຍອມແຕ່ຄ່າສິນສອດລາວ. ແມ່ນ. ປູ້ ຕູ້ມີໄດ້ຍິນຄ່າສິນສອດແລ້ວຄໍອ່ອນແລ້ວເນາະ. ໂອ້ຍ ຈຳພັກໜຶ່ງ ອ່ອນຈຳພັກໜຶ່ງເນາະ. ມັນແບບວ່າມັນເວົ້າມັນເກີນ ເກີນ. ແລະ FC ເຮົາຫຼາຍຄົນວ່າໂພດໂພ ເຖົ້າຊ່ຳນີ້ແລ້ວ. ຈັ່ງວ່າ ເອົາທຳມະດາບ້ານເມືອງ ເຂົາບາງຄົນກໍເວົ້າວ່າ ເງິນຈັກລອງ 2-3 ລ້ານ ລ້ານໜຶ່ງ 2 ລ້ານ ກໍພໍໄດ້ເຮັດຮີດເຮັດຄອງຫັ້ນນະ. ໝູ່ໂຕໜຶ່ງຊະ ເຂົາເວົ້າກໍພໍແລ້ວ ເຖົ້າປານນີ້ນະ FC ເວົ້າມາ. ແມ່ນໆ ແມ່ນ. ເຮົາກໍວ່າມັນຊິດີບໍ່ ເຮົາກໍບໍ່ຮູ້ ເພາະວ່າເຂົາບັດຮີດເຂົາ. ເຈົ້າ ແມ່ນ. ເຂົາຈະເຮັດຕາມຮີດ. ຕາມຮີດ. ບັດ FC ເຮົາບັດບໍ່ເຂົ້າໃຈ. ເຈົ້າ. ບັດຢາກໄດ້ຖືກ ຮີດເຂົາມັນກິນຄວາຍ ຄວາຍ ບໍ່ເຮັດກໍບໍ່ໄດ້. ເຂົາວ່າຄັນມັກຮັກ ຄັນວ່ານ້ອຍໆແນ່ໆກໍໄດ້ນະເນາະ ບໍ່ຕ້ອງໃຫຍ່ເນາະ ຄວາຍເນາະ. ຄັນແຕ່ກີ້ວ່າຫາຊື້ຄວາຍເຖົ້າ. ເລື່ອງຮີດເລື່ອງຄອງເຮົາກໍບໍ່ໄດ້ຖ້ວມດອກ. ແມ່ນ ຄັນເວົ້າຖືກຮັກແພງກັນນີ້ເນາະ. ຄັນວ່າ ຄົນ ຄວາຍກໍຫາເອົາ ຄັນວ່າຢາກໄດ້ເຮັດລູກເຮັດຜົວຫັ້ນນະ. ນະ ຫາເອົາຄວາຍນ້ອຍໆແນ່ໆ ກໍພໍເຮັດແລ້ວຮີດເນາະ. ຢາກໄດ້ເປັນໝູ່ເປັນຄູ່ຫັ້ນນະ ເວົ້າ. ໂດຍ ໂດຍ. ກໍລະຄ່າດອງຈາກ 30 ລ້ານ ກໍໃຫ້ເຫຼືອຈັກ 10 ປະມານນີ້ເນາະ. ເຈົ້າ. ກໍຍັງຄືໄດ໋. ຍັງຄື. ອັນນີ້ລະ 30 ລ້ານ ຄວາຍເປັນ ງົວເປັນ ງົວຕາຍ. ປາໂທ້ ຄົບເບິດ. ຕູ້ມີໄດ້ຍິນແບບນັ້ນແລ້ວ ໂອ້ໂຫ. ຖ້ວຍ 15 ໃບ ໄກ່ 15 ໂຕອີກ ມີອີກ ຂອງແຖມອີກ. ໂພດໂພເນາະ ແບບນີ້ນະເນາະ. FC ກໍຫຼາຍຄົນວ່າ ໂອ້ຍ ວ່າເຖົ້າຊ່ຳນີ້ນັ້ນຊິຮ້ອງຄ່າດອງຄ່າສິນສອດແພງກະດອກກະດໍໄດ໋. FC ເຮົາຫຼາຍຄົນໄດ້ຄອມເມັນມາ FC ແຕ່ຝັ່ງໄທພຸ້ນແຫຼະ. ເຈົ້າ ເຈົ້າ ເຈົ້າ. ເຮົາກໍບໍ່ຮູ້ ເພາະວ່າ ເຈົ້າ ຮີດເຮືອນ ເພາະວ່າມັນເປັນສະເພາະເຮືອນເຂົານັ້ນ ເວົ້າງ່າຍໆ. ໂອ້ ມັນບ້ານນັ້ນນະຫາ ບ້ານໂນນຫາ. ຈັກວ່າກໍບໍ່ຈັກ. ເປັນແຕ່ເຮືອນເຂົາ ເຮືອນຫຼັງດຽວຫາ. ໂອ້. ຈັ່ງວ່າຜູ້ໃດຢາກເອົາ ມັນສູງອະເນາະ. ແມ່ນ ຈັ່ງວ່າ ແພງອະ. ຈັ່ງວ່າຜູ້ໃດຢາກເອົາເປັນລູກເປັນເມຍກໍຍາກ ຍ້ອນຮີດຄອງເຂົາມັນແພງ. ໂອ້ ຮີດກອງສອງປະການ. ຊັ້ນລາວກໍຄືຊິເອົາຜົວແລ້ວເນາະ. ແມ່ນ ລາວວ່າກໍມີຢູ່ຄົນມັກ ຄືຕູ້ພາຍຫັ້ນແຫຼະ ມາຈີບຕູ້ພາຍຫາ. ຕູ້ພາຍໄດ້ຍິນສຽງອັນນັ້ນ ຄ່າສິນສອດກໍຫງາຍທ້ອງຕຶມແລ້ວ ຊິເອົາມາແຕ່ໃສເນາະ. ປານລາວເວົ້າອີກຄຳອີກ 1 ບາດ. ລາວກໍຍັງວ່າໄປຫາເງິນຊະກ່ອນ ລາວໄວ້ນັ້ນ ລາວກໍເວົ້າລໍ້ຢູ່ວັນແນວນັ້ນແຫຼະ. ຕູ້ພາຍ ຕູ້ກອນກໍ ຕູ້ພາຍກໍ ແມ່ນຕູ້ກອນ ຕູ້ພາຍກໍຍອມ ຍອມ. ຫາກຈັກຍອມຈັກບໍ່ຍອມ ເພາະວ່າລາວກໍບໍ່ໄດ້ມາ ລາວກໍໜີໄປຫາເຮັດງານເລີຍ. ພຸ້ນແຫຼະລາວມາ ພຸ້ນແຫຼະ ພຸ້ນແຫຼະລາວມາ ພຸ້ນແຫຼະລາວກໍມາຫາແລ້ວເດ້. ມັນຈັ່ງຊິໄດ້ຍິນສຽງຕົວຈິງຫັ້ນນະ. ລາວກໍມາແລ້ວລອບໜຶ່ງແລ້ວໃດ໋. ມາຫາແມ່ໃຫຍ່ຫ່ຽວລອບໜຶ່ງແລ້ວເນາະ. ໂອ້ ແມ່ນ ມາລອບໜຶ່ງແລ້ວ ລາວມາຖາມເລື່ອງຂ່າວໆເລື່ອງເຈົ້ານັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ລາວກໍວ່າ ກໍມາຢູ່ ມີຢູ່ ລາວກໍມາຫຼິ້ນນຳຢູ່ ລາວວ່າ. ລາວວ່າຮັກ ລາວເວົ້າໃສ່ ເວົ້າຊື່ໆເນາະ. ແມ່ນຊື່ໆ ເວົ້າຊື່ໆ ລາວວ່າຂ້ອຍມັກຕູ້ມີ ລາວເວົ້າໃສ່ຕູ້ພາຍນະ ຂ້ອຍມັກລາວ ລາວເວົ້າ. ແມ່ນ. ລາວເວົ້າບໍ່ໄດ້ອາຍໃດ໋. ບໍ່ແລ້ວ ບໍ່ອາຍ. ຂ້ອຍມັກລາວ ຕູ້ມີ ຂ້ອຍມັກລາວວ່າ. ແມ່ນ ລາວມີອີ່ຫຍັງກໍມາໃຫ້ກິນ ມີໝາກໄມ້ໝາກຕອກກໍມາຝາກເລື້ອຍໆວ່າ ເຈົ້ານະບໍ່ມີຫຍັງ ເພິ່ນວ່າ. ລາວວ່າໄດ້ເງິນ 20 ພັນ ລາວເວົ້າ ລາວເວົ້າຄັກອີ່ຫຼີລະ ໂຕວ່າ ເວົ້າຄັກອີ່ຫຼີລາວເວົ້າ. ໂພດໂພແມ່ໃຫຍ່ຫ່ຽວ. ບໍ່ ຄັນເລື່ອງຄ່າດອງຄ່າສິນສອດກໍລົດລົງນະ ສັກ 10 ລ້ານເນາະ. ຄວາຍກໍຫາອາຊີບນ້ອຍໆແນ່ໆ ພໍເຮັດຮີດ ເວົ້າງ່າຍໆເນາະ ພໍຮີດເຂົາມາເນາະ ມັນປະບໍ່ໄດ້. ເຈົ້າ ເຈົ້າ. ເຮົາກໍເຂົ້າໃຈວ່າຮີດລາວເນາະ ມັນຕ້ອງລົດໂຕເງິນນີ້ມັນ ທີ່ມັນປະໄດ້ຫັ້ນນະ. ແມ່ນໆ. ສັກ 10 ລ້ານນີ້ກໍທອດໃສ່ຈັກ 5 ລ້ານ ຄ້າງໄວ້ 5 ລ້ານ ຄວາຍໂຕໜຶ່ງ ຄວາຍກໍຫາຄວາຍນ້ອຍໆແນ່ໆເນາະ. ເຈົ້າ. ພໍໄດ້ແລ້ວຮີດແລ້ວຄອງ ແມ່ນ ກໍໄດ້ຊ່ຳນີ້ ກໍຍັງຊິວ່າຕູ້ມີກໍຄືຊິຮັບໄດ້. ຮັບໄດ້ ຕາມເຮົາຄິດໃນໃຈເຮົານະ. ເຈົ້າ ເຈົ້າ ແມ່ນ. ແມ່ນບໍ່? ແມ່ນໆ ຮັບ ໄດ້ ຊ່ຳນີ້ເນາະ. ເພາະວ່າລາວກໍເປັນຄົນທີ່ວ່າຂະຫຍັນຢູ່ ແຂງແຮງໃດ໋ລາວ. ໂຫ ເບິ່ງລາວຕັດອ້ອຍເນາະ. ເຈົ້າ. ພໍມີດລາວບໍ່ຄົມ ເອົາກຳປັ້ນສົກເອົາ. ກໍວ່າແຂງແຮງເຕີບເນາະ. ໂອ້. ເຮົາໄປເຫັນ ເບິ່ງມີດລາວຫັ້ນ ຕັດຍັງບໍ່ເຂົ້າເລີຍ. ລາວພັດ ລູບຫາຄົມບໍ່ມີ ລູບຫາຄົມບໍ່ມີເລີຍ ຄວາມຂະຫຍັນຂອງລາວ. ຂຸດເຖິງນະ ຄົນບາງຄົນນະ ເຂົາບໍ່ຕັດໄດ້ໃດ ມີດບໍ່ໄດ້ຄົມນີ້ ໂອ້ຍ ດຸໄປຊັ້ນເນາະ. ແມ່ນແຫຼະ ປັດຊິລັບມີດ ພົ້ນມີດກໍບໍ່ເປັນ ບັດນີ້ຄົນຜູ້ຍິງ ລາວຍັງມີໃຈອົດທົນໃສ່ເນາະ ອົດທົນ ກຳປັ້ນຊົກເອົາໂລດ. ເຈົ້າ ເຈົ້າ ເຮົາວ່າລາວນີ້ສູ້ ສູ້ ເຂົາວ່າເອົາເປັນລູກເປັນເມຍກໍຄືຊິວ່າໃຊ້ໄດ້. ແຕ່ວ່າທີ່ຍອມຕົວວ່າເຮັດ ມີໃຈອົດທົນກໍໃຄ ອົດທົນ ເຮົາວ່າ ກໍວ່າລາວມີໃຈອົດທົນແຫຼະ ເນາະ ພ້າບໍ່ເຂົ້າ ຂວານບໍ່ຄົມ ລາວກໍຍັງຊູຊີຕັດ. ບັດນີ້ເຮົາຊິວ່າຊິໄປຫາບັດນີ້ເດີ ວ່າມື້ໜຶ່ງເຮົາຕ້ອງໄດ້ໄປຫາລາວອີກໄດ໋. ເຈົ້າ ສົມມຸດວ່າທີມງານເຮົາບໍ່ໄປ ເຮົາໄປສອງຄົນເຮົາກໍໄດ້. ເຮົາຕ້ອງໄປຫຼິ້ນກັບລາວ ແລ້ວເຮົາຊິໃຫ້ເຈົ້າອັນ ຂໍລົດສິນສອດບັດນີ້ ໄປເຄຍໃໝ່ ໄປເຄຍໃໝ່ ເຄຍໃໝ່ ເຮັດແນວໃດ ຄວາມຮັກຄວາມມັກເນາະ. ແມ່ນບໍ່? ແມ່ນ ເຂົາວ່າໃນສີ່ຄົນນີ້ເຈົ້າເລືອກລາວແມ່ນບໍ່? ຈັ່ງວ່າ ຄືວ່າໃຄແດ່ ຄືວ່າ ໃຄແດ່ ຄວາມເວົ້າຄວາມຈາຫັ້ນນະ. ເຈົ້າ ແມ່ນ ເວົ້າຕົງບໍ່ອ້ອມຄ້ອມຫັ້ນນະ. ຄວາມເວົ້າວ່າ ແຕ່ວ່າຄວາມມັກນະ ກໍຄັນວ່າຄົນບໍ່ມີເມຍ ຄົນບໍ່ມີຜົວນັ້ນມັກຄູ່ຄົນ ບໍ່ເວົ້າວ່າຜູ້ນີ້ຜູ້ນັ້ນ. ຄັນຜູ້ນີ້ນະ ລາວເວົ້າຄັກຫັ້ນນະ. ລາວເວົ້າແລ້ວມັນຄືວ່າແມ່ນຕົວຈິງ. ໂດຍ ນະ ຈັ່ງວ່າຈັ່ງເຮົາຈັ່ງທ່ຽວໄປນັ້ນ ຊັ້ນກໍບໍ່ໄປດອກ. ໄປບັດນີ້ເຮົາຈະມາເວົ້າເລື່ອງຄ່າດອງສິນສອດເນາະ ສິນສອດຄ່າດອງ ມາເວົ້າວ່າຊິຕໍ່ລອງເບິ່ງ. ແບບວ່າລາວເວົ້າໄມ້ອອກໄມ້ອອກ ເຮົາກໍບໍ່ກ້າໄດ໋. ຄັນລາວຍັງເວົ້າຢູ່ຄືເກົ່ານະ ເຮົາກໍ ເຄັ່ງໆ ແລ້ວກໍເນາະ ກໍຂໍເປັນພີ່ເປັນນ້ອງ. ຄັນລາວລົດບໍ່ໄດ້ເນາະ ມາເປັນຫຼິ້ນມາຫຍັງເນາະ ເວົ້າແລ້ວລາວກໍໄດ້ ບໍ່ໄດ້ເປັນລູກເປັນຜົວ ບໍ່ໄດ້ເປັນລູກເປັນເມຍ ກໍເປັນພີ່ເປັນນ້ອງກັນວ່າ ເນາະ ໄປຫາມາແວ່ ນະ ເຮົາກໍຫຼົງຮັກໄປດົນເຕີບແລ້ວເນາະ ແຕ່ວ່າເອົາບໍ່ໄດ້ທີ່ວ່າຄ່າສິນສອດແພງເນາະ. ເຈົ້າ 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 ເພາະວ່າເຮົາກໍເປັນຄົນບໍ່ມີ. ຄັນບໍ່ເພິ່ນວ່າຊິຂາຍໄຮ່ຂາຍນາໄປແຕ່ງເມຍ ມາແລ້ວຊິກິນອີ່ຫຍັງ? ບໍ່ມີແຫຼະ ເນາະ ຊິເອົາຊວນເມຍກິນຫຍັງ? ແມ່ນ ບໍ່ແມ່ນວ່າຕູ້ມີນີ້ບໍ່ມີທີ່ມີດິນ ຕູ້ມີກໍມີນະ ມີ ມີດິນດອນຕອນຫຍ້າ. ມີພໍໄດ້ເຮັດໄດ້ສ້າງດອກ ເນາະ ຖືວ່ານາກໍຫຼາຍສົມຄວນ ນາໂຄກເຈົ້າເນາະ. ແມ່ນ ຫາກບໍ່ໄດ້ເຮັດ ບໍ່ມີຄົນເຮັດ ບໍ່ມີຄົນເຮັດ ເຂົາຊິຂາຍກໍໄດ້ ໄດ້ ແຕ່ວ່າຂາຍແລ້ວຊິເອົາຫຍັງເອົາໄວ້ໃຫ້ລູກ ໂອ້ ທຳມະດາແຫຼະ ຂາຍກິນທີ່ຊັ້ນມັນກໍ ເນາະ ເຮົາບັດແລ້ວ ຄັນວ່າເຮົາໄດ້ລູກໄດ້ເມຍມາ ເຮົາຊິເອົາລູກເມຍມາກິນຢູ່ ກິນອີ່ຫຍັງເນາະ. ແມ່ນໆໆ ມັນເປັນນັ້ນດອກ. ໂດຍ ອັນໃດກໍຂາຍເຄາະຂາຍຂອດ ມັນກໍບໍ່ໄດ້ແລ້ວ ຂຶ້ນໄປຫັ້ນນະ ສະນັ້ນເຫຼືອແຕ່ຂີ້ແມວເຕັມກະດົງໝົດນະ. ຈັ່ງວ່າລໍຟັງເບິ່ງສາກ່ອນ ຄຸຍໄປເລື້ອຍໆເນາະ ເຈົ້າ ຊິໄປເລື້ອຍໆເນາະ ຍັງບໍ່ປະຕິເສດວ່າຊິບໍ່ໄປຫາລາວ. ເຈົ້າ ຊິໄປຢູ່ ໄປຢູ່ ແຕ່ວ່າລໍເບິ່ງວ່າເວລາໃດເຮົາວ່າງເຮົາຕ້ອງໄປເນາະ. ຫາເວລາວ່າງສາກ່ອນ. ໂດຍ ຕອນນີ້ເຮົາກໍຍາກ ຍາກ ອັນນັ້ນກໍຈະລົງເຮັດນາແຊງ. ເຈົ້າ ເຈົ້າ ພໍໄດ້ກິນເນາະ. ແມ່ນໆໆ ມື້ນີ້ກໍ ໂອ້ໂຫ ຖາມໄປດົນເຕີບເນາະ. ເຈົ້າ ຈັກວັນຕ້ອງໄດ້ບອກອີກທີເດີ ມື້ອີກວ່າງໆຊິໄດ້ໄປຫາຢູ່ແມ່ຍາຍຫ່ຽວຊີ້ເນາະ ຍັງຄິດຮອດລາວຢູ່ຊີ້. ເຈົ້າ ຍັງຄິດຮອດຄິດເຖິງຢູ່. ມັນຊິບໍ່ມັກລາວກັບທີ່ໄປຫາບ່ອນ ທີ່ໄປຫຼິ້ນບ່ອນອື່ນກໍໄປແບບຄວາມມ່ວນຄວາມຊື່ນ. ເຈົ້າ ແຕ່ວ່າໃນໃຈກໍຄືຊິຜູ້ນັ້ນໄປກວ່າເນາະ. ເຈົ້າ ນີ້ບອກ FC ຫຼາຍຄົນເດີ ຕູ້ມີກໍຍັງຄິດຮອດຄິດເຖິງແມ່ຍາຍຫ່ຽວ ແຕ່ວ່າມັນສູ້ບໍ່ໄດ້ຄ່າສິນສອດ ເຮົາຕ້ອງໄປຕໍ່ລອງອີກລອບນີ້. ເພາະວ່າຮີດລາວເຮົາກໍບໍ່ຕິບໍ່ຫຍັງເນາະ. ເຈົ້າ ຮີດຂອງປະເພນີຂອງລາວຫັ້ນ ກິນຄວາຍຄວາມຫົວຜີ ເພິ່ນວ່າ. ເຈົ້າ ມື້ນີ້ກໍບໍ່ມີຫຍັງເນາະ. ເຈົ້າ ແມ່ນແຫຼະ ມື້ໃໝ່ຈະໄປພໍ້ກັນຢູ່ພຸ້ນເນາະ. ເຈົ້າ ຢ່າ ບໍ່ແມ່ນມື້ອື່ນມື້ຮືນີ້ແຫຼະ ເຮົາຈະໄດ້ໄປຢູ່. ຊິໄດ້ ຍັງຊິໄດ້ໄປຕໍ່ລອງຢູ່. ໂດຍ ມື້ນີ້ກໍໄດ້ໂຈະຄລິບຊ່ຳນີ້ເນາະ. ເຈົ້າ ຂອບໃຈ ຂອບໃຈ ສະບາຍດີ ສະບາຍດີ.